ເພິ່ນບອກວ່າໃຫ້ຕັດເອົາ ພີ່ນ້ອງ FC ເພິ່ນວ່າ ຕັດເອົາມັນຈັ່ງຊິແຮງຊິງາມ ເພິ່ນວ່າ ໃສ່ມື ເຮົາມີແຕ່ເດັດນີ້ແຫຼະ ອ່ອນຄັກຂະໜາດນີ້. ອັນນີ້ກໍເບິ່ງແດ່ພີ່ນ້ອງ ໃບນະ ເບິ່ງຈາກໃບນີ້ກໍຮູ້ເລີຍ ໃສ່ແຕ່ຝຸ່ນຂີ້ງົວ. ທາງຂ້າງເພິ່ນກໍເທພື້ນກັນເນາະ ບໍ່ແມ່ນເທພື້ນ ເທກັນເປື້ອນເນາະ ເທກັນເປື້ອນແລ້ວ. ເຮົາກໍບໍ່ໄດ້ມາ ມີແຕ່ໄປຫາເຫັດ ໂອ້ ພາກັນໄປຫາເຫັດ. ປ້າ ໜາເຕີບເນາະ ຄັກເນາະ ໜາອີ່ຫຼີ. ໂດຍ ສະບາຍດີເດີພີ່ນ້ອງເດີ ມື້ນີ້ກະມາເປີດຄລິບຢູ່ພີ້ ໂຄງການດິນຈັດສັນຕາມໃຈພີ່ນ້ອງ ຢູ່ທາງເຂົ້າເຮືອນລຸງພາມີພີ້ແຫຼະ. ມື້ນີ້ມາກັບນ້ອງລາຕີສອງຄົນ ກະຫາກະຂຶ້ນມາຈາກງົມປາພີ່ນ້ອງ ຍັງປຽກຢູ່ ທັນໄດ້ປ່ຽນຮອດເສື້ອ ກະຊິມາຫາເກັບຜັກຢູ່ເຮືອນລຸງພຸ້ນແຫຼະ ເພິ່ນປູກປະໄວ້ ເພິ່ນກະບອກໃຫ້ມາເກັບຢູ່ ຊິເກັບເມືອໃສ່ແກງປາ ໃສ່ແນວເຮັດກິນພີ່ນ້ອງ ໄວ້ເມືອເຮັດກິນແລງ. ມາບັນຍາກາດຍາມແລງພີ່ນ້ອງ ທາງເພິ່ນກະກຳລັງດຸດຫີນປະໄວ້ພີ່ນ້ອງ ຊິເປັນຫີນພູຫີນບົດນີ້ແຫຼະ ເພິ່ນທັນໄດ້ໂລ ທັນໄດ້ຢຽບຫຍັງດອກ ເພິ່ນດຸດໄວ້ຊື່ໆ ໃຊ້ລົດເກດເກດໄວ້. ຝົນຕົກຈັກໜ້ອຍລະ ເຮົາຢຽບໄປຢຽບມານີ້ແໜ້ນເລີຍ ບໍ່ທັນໄດ້ໂລທັນຫຍັງກໍໄດ້. ລົດເຮົາຢຽບຢູ່ຄູ່ມື້ນີ້ກໍແໜ້ນແລ້ວນີ້ ທາງບັກງາມໆ ພີ່ນ້ອງ. ຄ່ອຍໆໄປນະ ຢ້ານພາດ. ວ້າ ທາງໃໝ່ ທາງໃໝ່ ຄັນແໜ້ນໆນະ ລົດໃຫຍ່ມັນໄດ້ທ່ຽວໄດ້ຢູ່ເນາະ. ຮອດແລ້ວພີ່ນ້ອງ ວັນນີ້ ພາກັນມາຮອດພີ່ນ້ອງ ເຮົາຊິມາເດັດເອົາຜັກໄປໃສ່ແນວກິນ ດົນໆໄດ້ມາເທື່ອໜຶ່ງ ແຕ່ວ່າອັນມື້ນັ້ນກໍມາຢູ່ ຈັກມາມື້ໃດນີ້ ເຮົາກໍໄປຊື້ ໝາກຖົ່ວກຳລັງງາມເນາະ ໝາກຖົ່ວກຳລັງໝາກສີໃຫຍ່ ມັກທີ່ສຸດແລ້ວພີ່ນ້ອງ ຜັກອີ່ຕູ່ ຄັກໆ ປາໃສ່ແກງເຫັດນະ ແມ່ນ ຜັກບົ້ງນີ້ກໍຜັດກິນເນາະ ເຫັນແຕ່ຢູ່ເຮືອນ ອັນຢູ່ບ້ານເຈົ້າເນາະ ໃນໜອງຫັ້ນນະພີ່ນ້ອງ ຫຼາຍໆ ທຳມະຊາດເດ້ນະ ອ່ອນນີ້ອ່ອນຄັກ ບໍ່ໄດ້ປູກ. ອັນນີ້ກໍເບິ່ງແດ່ພີ່ນ້ອງ ໃບນະ ເບິ່ງຈາກໃບນີ້ກໍຮູ້ເລີຍ ໃສ່ແຕ່ຝຸ່ນຂີ້ງົວ ແຕ່ມັນກໍ ເຮົາບໍ່ໄດ້ໃສ່ປຸ໋ຍ ເພາະວ່າເຮົາປູກກິນເອງເນາະ. ຝຸ່ນລາວໃສ່ເບິດແລ້ວບໍ່ເນາະ ຍັງໄດ້ໄປໃສ່ຈັກໜ້ອຍໜຶ່ງ. ແມ່ນບໍ່ ຄືວ່າເຫັນເພິ່ນວ່າເພິ່ນເບິດແລ້ວໃດ ມາເອົາຜັກອີ່ຕູ່ມາ ໄດ້ໄປໃສ່ຜັກຢູ່ເຮືອນ. ຜັກອີ່ຕູ່ ໝາກກະທັນກໍເກີດແລ້ວບັດນີ້. ເພິ່ນບອກວ່າໃຫ້ຕັດເອົາ ພີ່ນ້ອງ FC ເພິ່ນວ່າ ຕັດເອົາມັນຈັ່ງຊິແຮງຊິງາມ ເພິ່ນວ່າ ໃສ່ມື ເຮົາມີແຕ່ເດັດນີ້ແຫຼະ ອ່ອນຄັກຂະໜາດນີ້ ເຮົາເດັດເທົ່າໃດມັນແຮງແຕກ. ແມ່ນ ຂອງກິນບ້ານເຮົາ ພີ່ນ້ອງ ໃສ່ຜັກພໍໄດ້ກິນ ປູກນີ້ກໍຈົນເຫຼືອກິນ ເພາະວ່າມັນກໍຜູ້ດຽວເນາະ ກິນນຳກັນແຫຼະ ໃຜຢາກໄດ້ກໍມາເດັດເອົາ ແຖວຢູ່ໃກ້ໆນະ ໃຜຢາກກໍພໍໄດ້ເກັບໃສ່. ເຮືອນກໍປູກໜ້ອຍໜຶ່ງ ເຮືອນກໍໄດ້ ຜັກກໍມີເລີຍ ແຕ່ວ່າຍັງບໍ່ທັນໄດ້ມີແນວໃສ່ ບໍ່ເຄີຍອັນແກງໃສ່ປາ ຈັກເປັນແນວໃດເນາະ ບໍ່ເຄີຍ ເປັນແກງໃສ່ແຕ່ເປັດ ໃສ່ແຕ່ໄກ່ ເພິ່ນຊິແກງແບບວ່າເປັດໄກ່ ຫຼືວ່າກະດູກໝູນະພີ່ນ້ອງ ນີ້ ບໍ່ເຄີຍເຫັນເພິ່ນແກງໃສ່ປາຈັກເທື່ອ ບໍ່ໄດ້ລອງເບິ່ງເນາະ ຈັກວ່າແຊບຄືກັນ. ງາມອີ່ຫຼີເນາະ ນີ້ ຂຽວອຶມຄຶມ ທາງຂ້າງເພິ່ນກໍເທພື້ນກັນເນາະ ບໍ່ແມ່ນເທພື້ນ ເທກັນເປື້ອນເນາະ ເທກັນເປື້ອນແລ້ວ. ເຮົາກໍບໍ່ໄດ້ມາ ມີແຕ່ໄປຫາເຫັດ ໂອ້ ພາກັນໄປຫາເຫັດ. ປ້າ ໜາເຕີບເນາະ ຄັກເນາະ ໜາອີ່ຫຼີ ບໍ່ແຕກ ອັນນີ້ມັນໜາ ແມ່ນບໍ່ ຄືຢູ່ເຮືອນນະ ແຕກໄດ໋ ມັນບາງ ມັນບາງໆໜຶ່ງ ອັນລົດເຂົາເຈົ້າມາສົ່ງປູນແຫຼະ ເຂົາເຈົ້າຂີ່ຂຶ້ນບັດນີ້ນະ ຈົນໄດ້ແຖມໃໝ່ ແຕກເບິດເລີຍ ໄດ້ເທໃໝ່ ຮັບນ້ຳໜັກບໍ່ໄດ້ ມັນບາງ. ອັນນີ້ກໍຈັກວ່າຄືກັນ ຖ້າວ່າຝົນ ຖ້າວ່າລົດໃຫຍ່ເນາະ ລົດໃຫຍ່ກໍແຕກໃນສົ້ນມັນເລີຍ ແຕ່ຖ້າແຖວກາງກໍບໍ່ແຕກ ເພາະວ່າທາງຂຶ້ນມັນສຸດເດ້ ດິນລົ້ມດິນຫຍັງລົງໜ້ອຍໜຶ່ງມັນກໍແຕກ. ຝົນຕົກອີກເທື່ອໜຶ່ງ ປ້າ ຊິຕົກແຮງຂຶ້ນຄັກເລີຍ. ໝາກກະທັນກໍໄດ້ ກຳລັງຊິໃຫຍ່. ໝາກເລັ່ນນີ້ຫຼົ່ນເບິດແລ້ວເນາະ ບໍ່ມີຜູ້ກິນ. ແມ່ນ ເຫັນເພິ່ນເດັດໄວ້ຢູ່ໄດ້ໜ້ອຍໜຶ່ງ ມັນຫຼົ່ນແລ້ວ ເຮົາບໍ່ໄດ້ກິນ ມັນຮ່ວງແລ້ວ. ມີຫຼາຍ ຜັກອັນນີ້ ຝຸ່ນ ໃສ່ຝຸ່ນຂີ້ງົວພີ່ນ້ອງເອີຍ ຂຽວອຶມທຶມເລີຍ. ເພິ່ນເທ ຕ້ອງເທແນວນີ້ເນາະ. ຊິໄດ້ ແບບວ່າມັນຍັງບໍ່ທັນໄດ້ແລ້ວຄັກພີ່ນ້ອງເດ້. ອັນນີ້ເພິ່ນຫາກະແກະມື້ນີ້ບໍ່ຈັກ ຫາກະແກະອັນນີ້ ແບບໂຕໃດມັນຍັງບໍ່ທັນໄດ້ແຫ້ງອີ່ຫຍັງນະ. ປາ ທາໜາ ເທໜາອີ່ຫຼີ. ແມ່ນ ເທໜາຄັກເນາະ. ເບິ່ງຄວາມໜາ ມາເບິ່ງແປັບໜຶ່ງ. ມີຜັກຄົບຊຸດ. ກຳລັງທາງໜ້າຍັງ ກຳລັງເລີ່ມເທໄປ ທາງຫຼັງແລ້ວແລ້ວ. ມີຮອດກໍໜໍ່ໄມ້ພີ່ນ້ອງ. ກໍໜໍ່ໄມ້ກໍມີ ກຳລັງເກີດແໜງ. ຜັກບົ້ງກໍງາມໆ ໝາກຖົ່ວນີ້ອີກທິດໜຶ່ງກໍພໍຕຳແລ້ວນີ້ພີ່ນ້ອງນີ້. ດົກກະດົກ. ໂອ້ ທາງໜ້າກໍເປັນເບິດລະ. ອັນນີ້ຊິເປັນຕົ້ນໝາກບວບບໍ່? ກຳລັງເລີ່ມຂຶ້ນລະ. ເດັດຍອດມັນແລ້ວໄປແກງ. ໃສ່ອັນແກງໜໍ່ໄມ້ນີ້ຈັກໜ່ອຍນີ້. ຊ່ວງໜໍ່ໄມ້ໜ້າຝົນພີ່ນ້ອງ ຄັກເດ້. ໄປເບິ່ງອັນໝາກເລັ່ນເບິ່ງນັ້ນປະ. ຜັກຊີກໍມີແຫຼະ. ໝາກເລັ່ນໃສ່ພາກເຮືອນບໍ່? ແມ່ນ ຂ້າງມື້ນັ້ນ ໄປ ຈັກວ່າມີ. ຍ່າງກ່ອນ. ຊິໄປເບິ່ງອັນ ໄປເບິ່ງໝາກອັນນັ້ນເລີຍ ໝາກມັນບໍ່ອອກຄັກເນາະ. ຄັກເນາະ. ໜາເດ້. ແຫ້ງແລ້ວນີ້ ແຕ່ເຮົາກໍບໍ່ພາຢຽບ. ບໍ່ຢຽບແຄມມັນແລ້ວ ມັນຊິບີບ. ທາງຫຼັງເຮືອນແຫ້ງແລ້ວແລ້ວ. ສາຍນ້ຳເພິ່ນໄດ້ນັ້ນນະ ດຶງຂຶ້ນໄວ້ນີ້. ເພິ່ນມາໄວ້ຈັບລະດັບ. ເກືອບ ເກືອບບໍ່ ຫາກະເທ. ໃຫ້ອີ່ຫຍັງຢຽບອັນນັ້ນ. ໃສ? ເຮົາບໍ່ໄດ້ເຫັນເດ້. ນີ້ ຫຼືວ່າເພິ່ນແປງ. ບໍ່ແມ່ນ ເພິ່ນເຂົ້າໄປຂັດ. ໄປໄດ້ບໍ່ ຜູ້ທາງແຄມພຸ້ນນັ້ນໄປໄດ້. ໄປໄດ້ ຂ້າມໄປພຸ້ນປະ. ເພິ່ນຫາກະເທທາງນີ້. ເຮົາເລີກຄິດໄວ້ແຫ້ງແລ້ວ ກຳລັງຊິຍ່າງມາເບິ່ງ. ພວມເທ. ບັນຍາກາດຍາມແລງ ກັບຄືເກົ່າບັດນີ້. ປ້າ ຜູ້ສວນເພິ່ນທາງນີ້ກໍໄດ້ ວ່າຊິໄຄ ຝົນຕົກເພິ່ນມາປູກເຄື່ອງໃສ່ ປູກຕູບນ້ອຍໄວ້. ມີແຕ່ດິນກວ້າງໆ ແຖວນີ້ເພິ່ນຊື້ໄວ້ສອງຕອນ ເຈົ້າໜຶ່ງຕໍ່ສອງຕອນ ກໍເລີຍກວ້າງແດ່. ຕົ້ນໝາກບວບ. ຜັກທາງນີ້ກໍຈັກຜັກຫຍັງ ບໍ່ຮູ້ຊື່ມັນພີ່ນ້ອງ ກຳລັງງາມ. ມັນຊິຂຶ້ນຊ້ານີ້ ມັນກໍເລີຍນານໃຫຍ່ ແຕ່ວ່າຫາກະໃຫຍ່ງາມແລ້ວບັດນີ້. ຜັກບົ້ງນີ້ກໍໄປຜັດ ປາດຕະ ງາມໆ ພີ່ນ້ອງ. ມາໜ້າເຮືອນພີ່ນ້ອງ ບາດນີ້ ຫຼັກໝາກເຜັດເພິ່ນວ່າ. ໝາກເລັ່ນນັ້ນຫຼົ່ນນະ. ມັນຫຼົ່ນບໍ່? ມັນຄືຊິສຸກແຮງເນາະ. ມັນສຸກແລ້ວຫັ້ນເດ. ມີພີ່ນ້ອງເອີຍ ຜັກກໍໄດ້ ທາງໃດກໍມີ. ໝາກເລັ່ນມັນຈົນຮ່ວງລະ. ໜ່ວຍໃຫຍ່ເລີຍ. ອ່ະ ຕົ້ນທາງຫຼັງບໍ່ມີບໍ່? ເກັບຢູ່ໄດ້ກິນ ມີຢູ່. ປ້າ ແຮງຕົ້ນໃຫຍ່ຕົ້ນນະ. ໜາຕຶມ. ຂຽວອຶມທຶມເລີຍ ຄືໝາກເຜັດນະ ມັນກໍແມ່ນ ແຕ່ຍັງບໍ່ທັນໜາ. ມີກະເຫັນຍາກແຫຼະ ໃບມັນໜາ. ແມ່ນ ມັນກຳລັງເລີ່ມເປັນໝາກ. ຫາກໍອອກດອກ. ກຳລັງ ເບິ່ງໝາກມັນຄືຊິດົກເນາະ. ອໍ ຕົ້ນໝາກມ່ວງກະດອກແລ້ວເນາະ ແມ່ພີ່ນ້ອງ. ແມ່ນບໍ່? ຈ້ະ ຫາກໍເປັນດອກ. ມັນກຳລັງເລີ່ມເດ້ນີ້ ຊິເປັນໝາກແລ້ວເດ້ ຈັກໜ້ອຍນີ້ກໍເຕັມແລ້ວ. ສູງນີ້ພີ່ນ້ອງ ຖ້າມັນໝາກມັນນານີ້ຊ່ຳ ຊົງຊິດົກເນາະ ແມ່ນ ນຳດອກມັນ. ພໍໄດ້ກິນ ປູກໄວ້ກໍ ວ່າງທີ່ແບບວ່າມີນ້ຳມີໃນ ພີ່ນ້ອງ ມັນຂຶ້ນ ເວລາເຮົາປູກແລ້ວກໍມີແຕ່ຮັກສາເອົາເນາະ. ອ່ະ ໝາກຫຍັງອັນນີ້ ຄືລາມມາໃໝ່ແລ້ວ ຕົວໃດ? ໃໝ່ໆນີ້ແຫຼະ. ຕົວນີ້ມັນໝາກຜັກນີ້ ໝາກຜັກນະ. ແມ່ນບໍ່? ໝາກອີ່ຫຍັງ? ມັນເກີດໃໝ່ບໍ່ ຄືງາມກວ່າເກົ່າ? ມັນຂຶ້ນມາໃໝ່. ແມ່ນໆ ເຫັນແລ້ວ. ປາດໂທ້ ຊ່າງວ່າໝາກໃຫຍ່ແທ້. ຈັກໂລເນາະ? ໂອ້ ເພິ່ນໄລ່ເປັນໂລໃດ໋ ຕະຫຼາດນະ ໂລລະ 10,000. ໜ່ວຍຊ່ຳນີ້ນະ ບໍ່ແມ່ນ 25 ພຸ້ນບໍ່? ກວ່າແລ້ວໂລອັນນີ້. ໂຕນີ້ຍັງຈັກໜ່ວຍ ໜຶ່ງ ສອງ ສາມໜ່ວຍ ເພາະວ່າສີ່ໜ່ວຍ. ສີ່ໜ່ວຍ. ໂອ້ ໜ່ວຍນະແຮງໃຫຍ່ ມັນນີ້ໃຫຍ່ຄັກອີ່ຫຼີ ມັນບາງເລີຍ. ຂາດແຕ່ແນວແກງໃສ່. ແມ່ນ ເປັນເພແລ້ວ ແລ້ວກໍອີ່ຫຍັງຫຼົ່ນໃສ່. ນົກຄາບມາ. ເທແບບໜາໆ ແດ່ໜ້ອຍໜຶ່ງເນາະ. ໜາເດ້ ເພິ່ນກຳລັງເທ. ຄ່ອຍເທໄປ ມັນກໍຍັງບໍ່ທັນໄດ້ແລ້ວຄັກດອກ. ຍາກແລ້ວ ເພື່ອຊິປັບມາຮອດພີ້ເນາະ ເທກວ້າງໆ ນະ. ໃຊ່ ແຕ່ວ່າມັນທາງໜ້າມັນກໍຍັງພໍໄດ້ປູກຜັກເນາະ ຍັງມີພໍໄດ້ປູກພີ່ນ້ອງ ເພື່ອຕົ້ນໄມ້ສູງກໍພໍດີມີຮົ່ມໜ້ອຍໜຶ່ງ. ມີ ຕົ້ນມະມ່ວງອີ່ຫຍັງ ຖ້າເຮົາບໍ່ປູກຫຍັງເລີຍມັນກໍບໍ່ງາມພີ່ນ້ອງ. ມັນກໍປູກມະມ່ວງອີ່ຫຍັງແຫຼະ. ເພິ່ນເທ 2 ແມັດບໍ່ຂ້າງ? ຈົ່ງໄວ້ໜ້ອຍໜຶ່ງ ຄືຊິບາງ 2 ແມັດ. ທາງໜ້ານີ້ກໍເທມາອີກໜ້ອຍໜຶ່ງເນາະ ຈົ່ງໄວ້ປູກຜັກປູກຫຍັງ ປູກຕົ້ນໝອກຕົ້ນໄມ້ໃສ່. ຍັງ ເພິ່ນຫາກະເທ ຫາກະເມືອນີ້. ຊ່າງເພິ່ນຫາກະເທແລ້ວ. ຊ່າງຫາກະເມືອ. ຫາກະເມືອຫວ່າງ 5 ໂມງມາເນາະ. ບັນຍາກາດທາງນອກເດ້ພີ່ນ້ອງ. ຍາມແລງພີ່ນ້ອງເອີຍ. ຍາມແລງ. ພໍດີແມ່ມາພີ້ ແມ່ເຖົ້າເພິ່ນມາ ແລ້ວກະເອົາເພິ່ນເມືອຫັ້ນນະພີ່ນ້ອງ ເລີຍມາຫາເພິ່ນ ເພິ່ນມາແວ່ຫຼິ້ນ. ທາງເພິ່ນດຸດເຮັດໃໝ່ຄູ່ທາງລະ ໃສ່ຫີນໃສ່ຫຍັງຄັກແນ່. ທາງນອກ ເພິ່ນເກດ ເພິ່ນເອົາຫີນມາກອງໄວ້ແລ້ວ ເພິ່ນຫາກະເກດໄວ້ ແຕ່ວ່າເພິ່ນທັນໄດ້ໂລທັນໄດ້ຫຍັງ ຄູ່ເສັ້ນເລີຍພີ່ນ້ອງ ແບບນີ້ນະ ຊິປະມານນີ້ແຫຼະ. ຖ້າຝົນຕົກອີກຈັກໜ້ອຍ ລົດໃຫຍ່ແລ່ນກັບໄປກັບມາ ເພິ່ນແລ່ນເຂົ້າມາເບິ່ງດິນເບິ່ງຫຍັງ ແໜ້ນແລ້ວໄດ໋ບັດນີ້. ອອກໄປເບິ່ງທາງນອກກັນພີ່ນ້ອງ ບັດນີ້ບັນຍາກາດທາງນອກກັນພີ່ນ້ອງ. ເກັບຜັກແລ້ວລະ ຊິພາກັນໄປຈອດຕິດລົດພີ່ນ້ອງ. ຢາງລົດລຸງຮົ່ວ ເພິ່ນກໍເລີຍໃຫ້ເອົາໄປຈອດໃຫ້. ໂອ້ຍ ໂຕເພິ່ນອ້ວນ ເພິ່ນໄປຈອດລົດບໍ່ໄດ້. ລໍ້ມັນຊິຄົດ. ດຽວກົງມັນຊິຫຼຸດ. ມັນຄົດແລ້ວມັນໄດ້ປ່ຽນໃໝ່ໄດ໋. ອໍ ອັນນ່າ ໄດ້ເງິນພີ່ນ້ອງ ເຮົາຊິຊື້ອັນແນວມາແປງໄວ້ ສະບາຍເດ້. ເຫຼັກງັດນະ. ແມ່ນ ເຫຼັກງັດ ແລ້ວກະອີ່ຫຍັງນີ້ ມັນຮົ່ວ ເຮົາກະຢວງໃສ່ ເຮົາກະງັດຢູ່ຫັ້ນເລີຍ. ມັນມີແລ້ວພີ່ນ້ອງ ແຕ່ວ່າຢູ່ເຮືອນ ເພາະວ່າທາງອ້າຍເພິ່ນກະຍັງບໍ່ທັນໄດ້ອັນນ່າຄົງທີ່ພີ່ນ້ອງເອີຍ. ຫາກະຕອນນີ້ກະລາຍຈ່າຍຫຼາຍແດ່ ຍັງບໍ່ທັນມີຫຍັງ. ບໍ່ໄດ້ແລ້ວ ຄັນຊິສູນີ້ຢ້ານຂາດແລ້ວ ບົດມາແລ້ວ. ຊື້ເຫຼັກງັດມາໄວ້ເນາະ ເຫຼັກງັດ ແລ້ວກະແນວຈອດຫັ້ນນະ ມັນຊິມີແມ່ນບໍ່? ເຫັນເພິ່ນຂາຍໃນທາງໃນເມືອງ ເຫຼັກງັດອະໄລເงี้ຍ. ເຮົາຕ້ອງໃຊ້ອັນນ່າ ຊື້ມາຈັກສາມອັນ ເພາະວ່າເຮົາທ່ຽວດຸພີ່ນ້ອງ ລົດນະ ບາງທີມັນກະຮົ່ວຕະຫຼອດເນາະ. ແມ່ນ ໜ້ອຍໜຶ່ງກະຮົ່ວ. ຊ່ວງໜຶ່ງຮົ່ວພ້ອມກັນສາມຄັນ ບໍ່ມີ. ຕອນແລກນະ ເພິ່ນໃຫ້ອັນໄອ້ເກັ່ງມາຈອດພີ່ນ້ອງ ແຕ່ຕອນນັ້ນນະໄປຢືມຂອງເຂົາເຈົ້າມາ ເຮົາກະບໍ່ຢາກຢືມຫຼາຍ ເຄີຍຢືມແຫຼະສອງສາມເທື່ອແຫຼະ. ແມ່ນ. ຢືມຂອງໝູ່ຫຼາຍກະບໍ່ດີເນາະ ເຮົາຕ້ອງມີເປັນຂອງຕົວເອງ. ມີແຕ່ໄປແປງຢູ່ຮ້ານຫັ້ນແຫຼະ ມັນໃກ້ຢູ່ ກະປະມານ 100 ພຸ້ນໃດ໋ພີ່ນ້ອງ ປ່ຽນໃສ່ໃນນະ 100 ປາຍພຸ້ນໃດ໋. ແມ່ນແຫຼະ ແພງໄດ໋. ມັນກະ ຢາງນີ້ກະ ຍອມເສຍແລ້ວເນາະ ໃຫ້ມັນດີ. ຢາງນອກນີ້ກະແສນປາຍບໍ? ແມ່ນແຫຼະ. ບ່ອນຖືກເດ້ຫາ ຖ້າບ່ອນແພງ ແພງກວ່າຫັ້ນ. ທາງພີ່ນ້ອງ ງາມເນາະ. ຈັ່ງນັ້ນກະແໜ້ນແລ້ວນີ້ ຝົນຕົກໃສ່ອີກໜ້ອຍໜຶ່ງ ປ້າ ແໜ້ນປານຫຍັງເລີຍ. ອັນນີ້ເພິ່ນຫາກະດຸດແລະ ເພິ່ນປະໄວ້ເລີຍ ແຕ່ລົດແລ່ນຢຽບແລ້ວມັນແໜ້ນເອງອັນນີ້. ຄືຊິແມ່ນຄັກເນາະ. ຖ້າຈັກໜ້ອຍນີ້ ໂອ້ ເຈັບຄັກນີ້ ສ່ຳຊິແລ່ນລົດ ແຕ່ວ່າລົດຈັກເຮົາຊ່ວງນີ້ແລ່ນໄວບໍ່ທັນໄດ້. ແມ່ນ. ມີແຕ່ລົດໃຫຍ່ເພິ່ນພຸ້ນແຫຼະ ມ່ວນແລ່ນລົດໃຫຍ່ນະ. ຄ່ອຍໄປ ໄປ ບົດໄປກ່ອນ ຊິບົດໄປເອົາ ໃຫ້ເພິ່ນຂີ່ອອກໄປກ່ອນ. ເຈົ້າພະຍາຍາມໂຍນໂຕໄປທາງໜ້າເອົາ ບໍ່ ຂີ່ຊ້າໆໄປ. ເພິ່ນບົດມາ ບົດເຂົ້າມາໄວ້ນີ້ ຊິບົດໄປຕໍ່ກະຢ້ານກົງມັນຄົດ. ເອົ້າ ລືມ. ມັນບໍ່ແມ່ນລໍ້ແມັກພີ່ນ້ອງ ມັນເປັນລໍ້ນິ້ວ. ຄັນເຮົາບົດແລ້ວມັນຊິຄົດ ເພາະວ່າມັນບໍ່ແຂງ. ຄັນນີ້ກະຄົດແຫຼະພີ່ນ້ອງ ລໍ້ມັນ. ະວ່າພາກັນບົດອັດສອງແຫຼະ ມັນໄກ ມັນຈູງບໍ່ໄຫວ ກໍເລີຍບົດ ແລະປ່ຽນແຕ່ຢາງນອກກັບຢາງໃນ ພັດລໍ້ພັດຄົດ ຢາກຄວາຍໜ້ອຍໜຶ່ງ. ໄປ ບາດນີ້ອອກໄປຮ້ານແປງລົດພຸ້ນແຫຼະ ໄປກ່ອນແຫຼະ. ເຈືອກໆໜ້ອຍໜຶ່ງພີ່ນ້ອງ ທາງກໍໄດ້ ເພາະວ່າມັນທັນໄດ້ແຈກ. ກ້ອງກໍຢາກສັ່ນໆໜ້ອຍໜຶ່ງເດີພີ່ນ້ອງເດີ ເພາະວ່າໄມ້ກັນສັ່ນມັນຢາກເພນັ້ນລະ ບໍ່ມີບ່ອນແປງເທື່ອ. ທາງເຂົ້າເຮືອນແມ່ເຖົ້າຄຳ. ມາຮອດຮ້ານແລ້ວພີ່ນ້ອງ ຢູ່ບ້ານທາດອີງຮັງ ແຕ່ວ່າລົດກະຊິຫຼາຍໆແດ່ ເພິ່ນກຳລັງຈອດໃຫ້ຢູ່ພີ່ນ້ອງ ປ່ຽນຢາງ ລົດກະຫຼາຍໆ. ເປັນທາງເຂົ້າເມືອບ້ານ ທາງພຸ້ນກະມີບ້ານອີກ ແລະລົດເພິ່ນແລ່ນກະເມືອພຸ້ນ ເພິ່ນເລີກວຽກ. ພາກັນມານັ່ງຖ້າ ມານັ່ງຖ້າ ມານັ່ງຖ້າ ຈອດ. ເປັນຈັ່ງໃດ? ຮະ? ມືດມື້ນີ້ ມື້ມືດ. ພໍດີມືດພີ່ນ້ອງ ມາກະ ເຮົາກໍໄປຫັ້ນນີ້ແດ່ ມາແຕ່ຫາຢູ່ຫາກິນ ກໍເລີຍມາຫາຜັກມາໃສ່ເຮັດກິນເລີຍ. ກະພໍດີມາພັດຕິດລົດເພິ່ນ ບໍ່ມີລົດຂີ່ ກໍເລີຍມາຈອດໃຫ້ເພິ່ນກ່ອນ. ເພິ່ນບົດບໍ່ໄດ້ ເພິ່ນນະ ນ້ຳໜັກເພິ່ນຫຼາຍ. ຜັກກູດ ແລ້ວກໍໝາກເລັ່ນພີ່ນ້ອງ ໝາກເຜັດເນາະ ເມືອໃສ່ ເຮັດຢູ່ເຮັດກິນຢູ່ເຮືອນພຸ້ນແຫຼະ. ຈັກຊິໄດ້ເມນູຫຍັງຍັງບໍ່ຮູ້ເລີຍ. ຢູ່ນີ້ຊິໄດ້ນອງສຽງລົດຫຼາຍເດ້ພີ່ນ້ອງ. ແມ່ນ ລົດຫຼາຍເດ້. ທາງນີ້ເປັນທາງຜ່ານເດ້ ຜ່ານໄປໂພນພິນ ຜ່ານໄປບ້ານໂປ່ງ ບ້ານຫຍັງພຸ້ນແຫຼະ ຫຼາຍເລີຍ. ມາແປງລົດ ເຮົາປ່ຽນຢາງ ປ່ຽນຢາງເລີຍ ເພາະວ່າມັນຄືຊິຂາດແລ້ວເນາະ. ອີກຈັກໜ້ອຍໜຶ່ງກໍໄດ້ກັບແລ້ວພີ່ນ້ອງ. ພໍດີມາກະແມ່ເຖົ້າເພິ່ນກໍມາຢູ່ພີ້ເລີຍ ແມ່ນ ເພາະວ່າ ເພິ່ນຢາກມາແຕ່ມາເບິ່ງ ເພິ່ນຢາກມາເບິ່ງອັນ ເພິ່ນເທກັນເປື້ອນໜ້າເຮືອນ ຕາມເຮືອນ. ພາໄປຫາເຫັດ ມື້ນີ້ນະໄປຫາແຕ່ຄາບເຊົ້າ ມາຮອດຄາບບ່າຍແລ້ວກໍເລີຍຢຸດພີ່ນ້ອງ. ເມື່ອຍ ໄປເລາະ ປ້າ ເບິດມື້ ໄດ້ໜ້ອຍໜຶ່ງພີ່ນ້ອງ ມື້ນີ້ນະ. ໄປເລາະໄກຫຼາຍ ກະພໍດີໄດ້ເມືອມືດນຳກັນມື້ນີ້. ແມ່ນ ເພາະວ່າຄາວຽກເນາະ ມາເອົາລົດມາຈອດກ່ອນ ມືດໄປຊ່າງມັນ. ແມ່ນແຫຼະ ແລ້ວກ່ອນຈັ່ງເມືອ ເມືອຫາເຮັດກິນຢູ່ເຮືອນພຸ້ນແຫຼະບັດນີ້. ຈັກຊິໄດ້ເມນູຫຍັງ. ນ້ອງອາຕີໄປຈ່າຍຄ່າລົດເພິ່ນ ແລ້ວແຫຼະພີ່ນ້ອງບັດນີ້ ແຕ່ພາກັນກັບເມືອກ່ອນບັດນີ້. 60,000 ກີບຈ້າ. ເທົ່າໃດ? 60,000. 60,000. ແມ່ນ. ໂອນແລ້ວ. ອ້າຍເຮົາຈ່າຍ. ທັນ ແລ້ວທັນໂອນບໍ່? ຍັງ. ຖ້າລາວໂອນມາບໍ່? ຖ້າເບິ່ງລາວໂອນມາຊະກ່ອນ. ພໍດີເພິ່ນສົ່ງ QR ໄປໃຫ້ ເພິ່ນບອກມາໃຫ້ມາປ່ຽນ. ລົດນະບໍ່ໄດ້ຂາດ ເພິ່ນມາແຕ່ວຽກ. ຖ້າກ່ອນຈັກໜ້ອຍໜຶ່ງຈັ່ງພາກັນກັບ. ໂດຍ ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍໂຕຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ເຂົ້າມາເກັບຜັກພີ່ນ້ອງ ຫຼັງຈາກມາຫາປາກໍເລີຍມາເກັບຜັກ ກໍເລີຍມາຈອດຕີນລົດໃຫ້ລຸງແດ່ ກໍເລີຍເມືອມືດມື້ນີ້. ໂດຍ ຊົງເສື້ອກໍຍັງປຽກຢູ່ພີ່ນ້ອງເອີຍ. ມີແຕ່ວ່າຄລິບນີ້ບ່າວເກັ່ງກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.